ສະບາຍດີພີ່ນ້ອງເບິດທຸກຄົນ, ຫວັງວ່າພີ່ນ້ອງທຸກຄົນຈະສະບາຍດີ. ພີ່ນ້ອງ, ຂ້າພະເຈົ້າມີເລື່ອງຢາກມາເລົ່າໃຫ້ພີ່ນ້ອງຟັງ. ຄືຫວ່າງບໍ່ດົນມານີ້ເນາະ, ຂ້າພະເຈົ້າໄດ້ມີບົດສົນທະນາໜຶ່ງກັບແມ່ ແລະ ຂ້າພະເຈົ້າໝັ້ນໃຈແຮງວ່າ ສິ່ງທີ່ຂ້າພະເຈົ້າສົນທະນານັ້ນ ຫຼືວ່າຂໍ້ມູນທີ່ຂ້າພະເຈົ້າໄດ້ຮັບມາໃນການສົນທະນາບົດສົນທະນານັ້ນກັບແມ່, ຂ້າພະເຈົ້າໝັ້ນໃຈແຮງວ່າຕົວເອງຮູ້ ແລະ ຂໍ້ມູນທີ່ໄດ້ຮັບມາບໍ່ຜິດພາດຢ່າງແນ່ນອນ. ແຕ່ເອົາໄປເອົາມາພີ່ນ້ອງ, ກັບກາຍເປັນວ່າຂໍ້ມູນທີ່ຂ້າພະເຈົ້າໄດ້ມາ ຫຼື ສິ່ງທີ່ຂ້າພະເຈົ້າຄິດວ່າຮູ້, ຄວາມຈິງແລ້ວຂ້າພະເຈົ້າບໍ່ຮູ້. ພີ່ນ້ອງເດ ເຄີຍມີປະສົບການແບບດຽວກັນກັບຂ້າພະເຈົ້າບໍ່? ເຊິ່ງວ່າປະສົບການນີ້ເນາະ ຈະຄ້າຍຄືກັນກັບບົດສົນທະນາຂອງໂຢບທີ່ສົນທະນາກັບພະເຈົ້າ ໃນສິ່ງທີ່ບາງຄັ້ງເຮົາຄິດວ່າສິ່ງທີ່ເຮົາໝັ້ນໃຈ, ແຕ່ສຸດທ້າຍເຮົາບໍ່ຮູ້. ສິ່ງທີ່ເຮົາຄິດວ່າເຮົາຮູ້ທີ່ສຸດ, ແຕ່ສຸດທ້າຍມາເຮົາບໍ່ຮູ້ຫຍັງເລີຍ. ຢາກໃຫ້ພີ່ນ້ອງເນາະ ເປີດໄປພະຄຳຢູ່ໃນໂຢບບົດທີ 38 ຂໍ້ທີ 4 ຫາຂໍ້ທີ 21, ແຕ່ຂ້າພະເຈົ້າຈະຂໍອ່ານແຕ່ສາມຂໍ້ ກໍຄືຂໍ້ທີ 4 ຫາຂໍ້ທີ 7 ເນາະ, ກໍຄື ເມື່ອເຮົາສ້າງຈັກກະວານນັ້ນ, ເຈົ້າຢູ່ບ່ອນນັ້ນບໍ? ຖ້າເຈົ້າຮູ້ຫຼວງຫຼາຍ, ຈົ່ງບອກເຮົາມາເບິ່ງ. ຜູ້ໃດຊີ້ຂາດວ່າໂລກກວ້າງເທົ່າໃດ? ເຈົ້າຮູ້ບໍ? ຜູ້ໃດເນັ່ງສາຍແທກເທິງນັ້ນ? ຕອບມາເບິ່ງ. ຜູ້ໃດຖືເສົາທັງຫຼາຍທີ່ໃຊ້ໄວ້ຄ້ຳຈັກກະວານ? ຜູ້ໃດວາງຮາກຖານເສົາຫີນຂອງຈັກກະວານໄວ້? ໃນຮຸ່ງເຊົ້າຂອງວັນນັ້ນ, ໝູ່ດວງດາວຮ້ອງເພງນຳກັນ. ພວກເທວະດາຂອງພະອົງກໍເປັ່ງສຽງໂຫ່ຮ້ອງຍິນດີທັງນັ້ນ. ຮ່ວມໃຈກັນອະທິຖານ. ໂມທະນາສັນລະເສີນພະຄຸນຂອງພະເຈົ້າ, ພະບິດາເຈົ້າຂ້າ. ຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າທີ່ມາເຖິງພວກລູກໃນມື້ນີ້. ຂໍໃຫ້ພະເຈົ້າໄດ້ຖ່ອມໃຈພວກລູກລົງ ແລະ ເປີດຕາໃຈໃຫ້ພວກລູກໄດ້ເຫັນເຖິງຄວາມຍິ່ງໃຫຍ່ຂອງພະອົງ, ໄດ້ເຫັນເຖິງລິດອຳນາດຂອງພະເຈົ້າວ່າ ພະເຈົ້າທີ່ພວກລູກນະມັດສະການນີ້ແມ່ນຍິ່ງໃຫຍ່ຫຼາຍສ່ຳໃດ ແລະ ພະອົງມີລິດອຳນາດຫຼາຍສ່ຳໃດ, ພະສະຕິປັນຍາຂອງພະອົງນັ້ນກວ້າງໃຫຍ່ຫຼາຍສ່ຳໃດ. ພະເຈົ້າຊ່ວຍໃຫ້ພວກລູກໄດ້ເຫັນພະເຈົ້າໃຫຍ່ຂຶ້ນໃນຊີວິດຂອງພວກລູກດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ເອແມນ. ກ່ອນອື່ນໝົດເນາະ, ຂ້າພະເຈົ້າຢາກເລົ່າແບັກກຣາວໃຫ້ພີ່ນ້ອງຟັງກ່ອນວ່າໂຢບນີ້ມີທີ່ໄປທີ່ມາຈັ່ງໃດ, ໂດຍສະເພາະແມ່ນບົດທີ 38 ກໍຄືຫຼັງຈາກທີ່ວ່າໂຢບເນາະມີການເຈັບປ່ວຍແມ່ນບໍ່? ແລ້ວບັດນີ້ໝູ່ລາວກໍມາຢາມ ແລະ ໝູ່ຂອງລາວກໍພະຍາຍາມມາເວົ້າໃຫ້ລາວວ່າຍ້ອນລາວເຮັດບາບຕໍ່ພະເຈົ້າຢາເວ, ຍ້ອນວ່າລາວເຮັດຜິດບາບມາ ລາວຈຶ່ງເຈັບປ່ວຍ, ເພາະວ່າບໍ່ຊັ້ນຢູ່ດີໆເປັນຫຍັງລາວຄືຊິເຈັບປ່ວຍ? ແລະ ເຮົາກໍຈະເຫັນຫຼາຍໆບົດເນາະ, ເຊິ່ງຂ້າພະເຈົ້າຈະເວົ້າແຕ່ບົດທີ 35 ມາ. ຄືເຮົາຈະເຫັນວ່າໝູ່ຂອງລາວກໍໄດ້ເວົ້າໃຫ້ໂຢບວ່າເປັນໄປບໍ່ໄດ້ ຖ້າຫາກວ່າເຈົ້າບໍ່ເຮັດຜິດແຕ່ເຈົ້າເຈັບປ່ວຍ. ແລະ ບັດນີ້ໂຢບກໍພະຍາຍາມຕອບກັບວ່າ ໃນສິ່ງທີ່ລາວຮູ້ຈັກພະເຈົ້າ, ໃນສິ່ງທີ່ວ່າລາວຄິດວ່າບໍ່ແມ່ນຍ້ອນໂຕລາວທີ່ລາວເຮັດຜິດບາບ, ແຕ່ລາວໄດ້ອະທິບາຍເຖິງລັກສະນະຂອງພະເຈົ້າໃນທາງທີ່ລາວຄິດວ່າລາວໄດ້ຮູ້ຈັກພະເຈົ້າດີ. ແຕ່ສຸດທ້າຍໃນບົດທີ 38 ພະເຈົ້າໄດ້ເປີດເຜີຍໃຫ້ໂຢບໄດ້ເຫັນອີກຮອບໜຶ່ງວ່າພະເຈົ້າແມ່ນໃຜແທ້, ພະສະຕິປັນຍາ ແລະ ລິດອຳນາດຂອງພະອົງກວ້າງໃຫຍ່ຫຼາຍສ່ຳໃດ. ເພາະສະນັ້ນ ພີ່ນ້ອງ, ຫົວຂໍ້ຂອງເຮົາໃນມື້ນີ້ຈຶ່ງແມ່ນວ່າ ພະເຈົ້າແຫ່ງເວລາ ແລະ ການຊົງສ້າງ. ນີ້ຄືຫົວຂໍ້ຂອງເຮົາ. ຫຼັງຈາກທີ່ເຮົາໄດ້ຮຽນບົດນີ້ນຳກັນ, ຄຳອະທິຖານຂອງຂ້າພະເຈົ້າເນາະ ທີ່ຕໍ່ທຸກຄົນກໍຄື ເຮົາຈະໄດ້ເຫັນພະເຈົ້າຂອງເຮົາຫຼາຍຂຶ້ນ ວ່າພະເຈົ້າເປັນພະເຈົ້າທີ່ຍິ່ງໃຫຍ່ຫຼາຍສ່ຳໃດ ແລະ ລິດອຳນາດຂອງພະອົງນັ້ນມີຫຼາຍສ່ຳໃດ. ແລະ ອັນທຳອິດເນາະພີ່ນ້ອງ ກໍຄືຂໍ້ທຳອິດ, ພະເຈົ້າເປັນຢູ່ກ່ອນທຸກສິ່ງ ແລະ ສ້າງທຸກສິ່ງ. ຂໍ້ທີ 4 ຫາຂໍ້ທີ 7, ເມື່ອເຮົາສ້າງຈັກກະວານນັ້ນ, ເຈົ້າຢູ່ບ່ອນນັ້ນບໍ? ຖ້າເຈົ້າຮູ້ຫຼວງຫຼາຍ, ຈົ່ງບອກເຮົາມາເບິ່ງ. ຜູ້ໃດຖືເສົາທັງຫຼາຍໄວ້ທີ່ໃຊ້ຄ້ຳຈັກກະວານ? ຜູ້ໃດວາງຮາກຖານເສົາຫີນຂອງຈັກກະວານໄວ້? ໃນຮຸ່ງເຊົ້າວັນນັ້ນ, ໝູ່ດວງດາວຮ້ອງເພງນຳກັນ, ພວກເທວະດາຂອງພະອົງກໍເປັ່ງສຽງໂຫ່ຮ້ອງຍິນດີທັງນັ້ນ. ເຊິ່ງວ່າພີ່ນ້ອງ ໃນຂໍ້ທີ 4 ນີ້ແມ່ນພະເຈົ້າໄດ້ສ້າງຈັກກະວານ ແລະ ຢູ່ໃນນີ້ເນາະ ມີຄຳອ້າງອີງທີ່ວ່າພະເຈົ້າໄດ້ຖາມເຖິງໂຢບວ່າ ໂຢບເປັນມະນຸດຄົນທຳອິດບໍ? ຕອນທີ່ວ່າພະເຈົ້າສ້າງໂລກ, ພະເຈົ້າຈຶ່ງຖາມເນາະ ໃນຂໍ້ທີ 4 ວ່າ ເມື່ອເຮົາສ້າງຈັກກະວານນັ້ນ ເຈົ້າຢູ່ບ່ອນນັ້ນບໍ? ກໍຄືພະເຈົ້າໄດ້ເປີດເຜີຍໃຫ້ໂຢບໄດ້ເຫັນວ່າ ພະເຈົ້າ, ສິ່ງທີ່ໂຢບຄິດວ່າລາວຮູ້ຈັກພະເຈົ້າອົງນີ້ແລ້ວ, ແຕ່ພະເຈົ້າໄດ້ເປີດເຜີຍໃຫ້ລາວເຫັນອີກວ່າ ແມ່ນແທ້ໆບໍ? ລາວໄດ້ຮູ້ຈັກພະເຈົ້າແທ້ບໍ? ຄືຕອນທີ່ພະເຈົ້າສ້າງຈັກກະວານນັ້ນ, ໂຢບໄດ້ຢູ່ບ່ອນນັ້ນບໍ? ເຊິ່ງວ່າຢູ່ໃນນີ້ເນາະ ເຮົາຈະເຫັນວ່າພະເຈົ້າເປັນຢູ່ກ່ອນທຸກສິ່ງ ແລະ ສ້າງທຸກສິ່ງ. ເຮົາສາມາດກັບໄປອ່ານໃນປະຖົມມະການໄດ້ ກໍຄືໃນບົດທີ 1 ເຮົາຈະເຫັນວ່າຕັ້ງແຕ່ ຕົ້ນເນາະ ທີ່ວ່າພະເຈົ້າໄດ້ສ້າງຈັກກະວານນັ້ນເປັນແບບໃດ. ຄືໃນປະຖົມມະການບົດທີ 1 ຂໍ້ທີ 1 ເມື່ອພະເຈົ້າຕັ້ງຕົ້ນນິລະມິດສ້າງຈັກກະວານ, ໂລກບໍ່ທັນມີຮູບຮ່າງ ແລະ ຍັງວ່າງເປົ່າຢູ່. ຄວາມມືດໄດ້ຫຸ້ມຫໍ່ມະຫາສະໝຸດອັນກວ້າງໃຫຍ່ໄພສານ ແລະ ພະວິນຍານຂອງພະເຈົ້າໄດ້ປົກຄຸມຢູ່ເທິງໜ້ານ້ຳ. ພະອົງກ່າວວ່າ ໃຫ້ມີແສງແຈ້ງສ່ອງຂຶ້ນ ແລະ ກໍເປັນດັ່ງນັ້ນ. ເຊິ່ງນີ້ພະອົງໄດ້ເປັນຜູ້ທີ່ສ້າງຈັກກະວານ, ພະອົງຕັ້ງຕົ້ນຢູ່ກ່ອນທຸກສິ່ງ ແລະ ພະອົງຍັງສ້າງທຸກສິ່ງ, ພະອົງໄດ້ສ້າງຈັກກະວານຂອງພວກເຮົາຂຶ້ນມາ. ໃນເພງສັນລະເສີນບົດທີ 104 ຂໍ້ທີ 5 ພະອົງຕັ້ງແຜ່ນດິນໂລກເທິງຮາກຖານອັນໝັ້ນຄົງ ແລະ ຈະບໍ່ເຄື່ອນຍ້າຍໄປສູ່ທີ່ໃດຈັກເທື່ອ. ພະເຈົ້າຂອງເຮົາເປັນທັງເບື້ອງຕົ້ນ ແລະ ເບື້ອງປາຍ, ພະອົງເປັນຜູ້ສ້າງທຸກສິ່ງ ໂດຍການທີ່ເມື່ອພະອົງກ່າວ ທຸກສິ່ງກໍເກີດຂຶ້ນ. ພະເຈົ້າທີ່ເຮົານະມັດສະການເປັນພະເຈົ້າທີ່ຍິ່ງໃຫຍ່ ແລະ ເປັນພະເຈົ້າທີ່ສ້າງທຸກສິ່ງ, ພີ່ນ້ອງ, ລວມເຖິງຊີວິດຂອງພວກເຮົານຳ. ຄຳຖາມຄື, ພີ່ນ້ອງໄດ້ຍອມຈຳນົນຊີວິດຂອງເຮົາໃຫ້ກັບພະເຈົ້າຜູ້ສ້າງຟ້າຈັກກະວານ ແລະ ສ້າງເຮົາມາຫຼືຍັງ? ຂໍ້ທີໜຶ່ງເນາະ, ພະເຈົ້າເປັນຢູ່ກ່ອນທຸກສິ່ງ ແລະ ສ້າງທຸກສິ່ງ. ແລະ ທີສອງ ທີ່ຈະໃຫ້ພີ່ນ້ອງກັບບ້ານກໍຄື ພະເຈົ້າມີອຳນາດເໜືອທຸກສິ່ງ. ຂໍ້ທີ 9 ຫາຂໍ້ທີ 13 ແມ່ນເຮົານີ້ທີ່ໃຊ້ກ້ອນເມກຫຸ້ມຫໍ່ນ້ຳທະເລ ແລະ ຫຸ້ມຫໍ່ນ້ຳທະເລຫຼວງໄວ້ຢູ່ໃນຄວາມມືດ. ເຮົາໄດ້ກຳນົດເຂດໄວ້ສຳລັບນ້ຳທະເລ ແລະ ຮັກສາມັນ, ທັງອັດປະຕູໄຫຼຕັນໄວ້. ເຮົາບອກວ່າ ຢຸດຢູ່ທີ່ນີ້ ແລະ ຢ່າໄປໄກອີກເລີຍ. ຟອງຂອງເຈົ້າທີ່ຄຶກຄະນອງໃຫ້ຢຸດຢູ່ພຽງນີ້. ໂຢບເອີຍ, ຊົ່ວຊີວິດນັ້ນເຈົ້າເຄີຍບໍທີ່ໃຫ້ຄຳສັ່ງໃຫ້ມື້ເວັນກາຍເປັນມື້ເຊົ້າຮຸ່ງອະລຸນ? ເຈົ້າເຄີຍສັ່ງວັນຮຸ່ງເຊົ້າໃຫ້ຄອງແຜ່ນດິນໂລກບໍ? ແລະ ສັ່ງຄົນຊົ່ວໃຫ້ອອກຈາກບ່ອນທີ່ພວກເຂົາລີ້ບໍ? ນີ້ນອກຈາກທີ່ວ່າພະເຈົ້າຈະເປີດເຜີຍໃຫ້ໂຢບເຫັນວ່າພະເຈົ້າເປັນຜູ້ສ້າງທຸກສິ່ງແລ້ວ, ພະເຈົ້າຍັງມີຄຳຖາມມາຖາມໂຢບ ເຮັດໃຫ້ລາວເຫັນອີກວ່າພະເຈົ້າມີລິດອຳນາດຍິ່ງໃຫຍ່ພຽງໃດ. ລິດອຳນາດຂອງພະເຈົ້າຄືບໍ່ມີຜູ້ໃດທຽບໄດ້. ຢູ່ໃນຂໍ້ທີ 9 ທີ່ພະເຈົ້າໄດ້ກ່າວວ່າ ແມ່ນເຮົານີ້ທີ່ໃຊ້ກ້ອນເມກຫຸ້ມຫໍ່ນ້ຳທະເລ ແລະ ຫຸ້ມຫໍ່ນ້ຳທະເລຫຼວງໄວ້ຢູ່ໃນຄວາມມືດ. ພະເຈົ້າໄດ້ເຮັດໃຫ້ເຮົາເຫັນວ່າ ແມ່ນພະອົງຜູ້ນີ້ແຫຼະ ຜູ້ທີ່ຫຸ້ມຫໍ່ນ້ຳທະເລດ້ວຍລິດອຳນາດຂອງພະອົງ. ຂໍ້ທີ 10 ເຮົາໄດ້ກຳນົດເຂດໄວ້ສຳລັບນ້ຳທະເລ. ພະອົງເອງ, ພະອົງບໍ່ໄດ້ກ່າວວ່າໂຢບເປັນຄົນເຮັດ, ແຕ່ພະເຈົ້າໄດ້ເປັນຄົນກ່າວວ່າ ພະເຈົ້າເອງທີ່ເປັນຜູ້ເຮັດ. ເຮັດໃຫ້ເຮົາເຫັນລິດອຳນາດຂອງພະເຈົ້າວ່າພະເຈົ້າມີລິດເດດໃນການທີ່ສ້າງທຸກສິ່ງຂຶ້ນມາ ຍ້ອນລິດອຳນາດຂອງພະອົງ. ຢູ່ໃນປະຖົມມະການບົດທີ 1 ຂໍ້ທີ 9 ແລະ ພະເຈົ້າກ່າວວ່າ ໃຫ້ນ້ຳຢູ່ລຸ່ມທ້ອງຟ້າມາໂຮມກັນຢູ່ບ່ອນດຽວ ເພື່ອພື້ນດິນແຫ້ງຈະໄດ້ປາກົດຂຶ້ນ ແລະ ກໍເປັນດັ່ງນັ້ນ. ພະເຈົ້າໄດ້ເອີ້ນບ່ອນແຫ້ງນັ້ນວ່າແຜ່ນດິນໂລກ ແລະ ບ່ອນທີ່ນ້ຳມາໂຮມກັນວ່າທະເລ. ພະເຈົ້າໄດ້ເຫັນວ່າສິ່ງນັ້ນດີ. ເຮົາເຫັນລິດອຳນາດຂອງພະເຈົ້າດ້ວຍການທີ່ເມື່ອພະອົງກ່າວ, ທຸກສິ່ງກໍເກີດຂຶ້ນ. ເຮົາເຫັນໄດ້ວ່າມະນຸດບໍ່ມີຜູ້ໃດສາມາດເຮັດແບບນັ້ນໄດ້, ແຕ່ແມ່ນພະເຈົ້າຂອງເຮົາ, ພະອົງມີລິດອຳນາດໃນການທີ່ສ້າງ ແລະ ທຸກສິ່ງໃຫ້ເປັນໄປຕາມນ້ຳພະໄທຂອງພະອົງ. ຫຼືແມ່ນແຕ່ທຳມະຊາດເຊັ່ນດຽວກັນ, ພະອົງມີລິດອຳນາດໃນການສ້າງທຳມະຊາດໃຫ້ເປັນໄປຕາມແບບທີ່ພະອົງຢາກໃຫ້ເປັນ. ພີ່ນ້ອງໄດ້ຢຸດເຊື່ອໄວ້ວາງໃຈໃນສິ່ງທີ່ເຮົາຄິດວ່າເຮົາເຮັດໄດ້ ແລ້ວໄດ້ມອບສິ່ງນັ້ນໃຫ້ກັບລິດອຳນາດຂອງພະເຈົ້າແລ້ວຫຼືຍັງ? ຖ້າຫາກວ່າຍັງ, ຂ້າພະເຈົ້າຫວັງວ່າເມື່ອເຮົາເຫັນລິດອຳນາດຂອງພະເຈົ້າໃນການສ້າງຟ້າຈັກກະວານ, ໃນການທີ່ສ້າງທຳມະຊາດເໜືອເກີນຄວາມເຂົ້າໃຈຂອງເຮົາໄດ້ແລ້ວ, ພີ່ນ້ອງຈະມອບສິ່ງທີ່ພີ່ນ້ອງກັງວົນ ແລະ ສິ່ງທີ່ພີ່ນ້ອງຄິດວ່າດ້ວຍກຳລັງຂອງເຮົາເຮັດບໍ່ໄດ້ ໃຫ້ກັບລິດອຳນາດຂອງພະເຈົ້າຜູ້ທີ່ສ້າງຟ້າຈັກກະວານແທນ. ແລະ ໃນຂໍ້ທີສາມ, ພະເຈົ້າຮອບຮູ້ທຸກສິ່ງ. ຂໍ້ທີ 18 ກັບຂໍ້ທີ 19. ເຈົ້າຄິດໄດ້ບໍວ່າໂລກນີ້ກວ້າງໃຫຍ່ສ່ຳໃດ? ຖ້າເຈົ້າຮູ້ຈັກ, ຈົ່ງຕອບເຮົາມາເບິ່ງ. ເຈົ້າຮູ້ບໍ່ວ່າແສງສະຫວ່າງນັ້ນມາແຕ່ໃສບໍ? ຫຼືແຫຼ່ງແຫ່ງຄວາມມືດຕຶບຢູ່ໃສກັນແທ້? ພະເຈົ້າບໍ່ໄດ້ເປັນຜູ້ມີພຽງແຕ່ສ້າງທຸກສິ່ງ ແລະ ມີອຳນາດເໜືອທຸກສິ່ງ, ແຕ່ພະເຈົ້າຍັງເປັນຜູ້ທີ່ຮອບຮູ້ທຸກສິ່ງ. ຄວາມຮອບຮູ້ຂອງພະເຈົ້າເກີນກວ່າມະນຸດຂອງເຮົາທີ່ຈະເຂົ້າໃຈ ແລະ ບໍ່ມີມະນຸດຜູ້ໃດສາມາດເຂົ້າໃຈຄວາມນຶກຄິດຂອງພະເຈົ້າໄດ້. ແຕ່ເຮົາເຊື່ອໄດ້ວ່າພະເຈົ້າເປັນພະເຈົ້າຜູ້ທີ່ຮອບຮູ້ທຸກສິ່ງ ແລະ ເປັນຜູ້ທີ່ຮູ້ທຸກສິ່ງ, ເພາະວ່າພະເຈົ້າເປັນຜູ້ສ້າງທຸກສິ່ງ. ເພາະສະນັ້ນ ທີ່ສຳຄັນເນາະ ໃນຂໍ້ນີ້ ພະເຈົ້າຮອບຮູ້ທຸກສິ່ງ ເປັນສິ່ງທີ່ຖືກຕ້ອງຢູ່ແລ້ວ. ຍົກຕົວຢ່າງເຊັ່ນວ່າ ຖ້າຫາກວ່າພີ່ນ້ອງປະດິດອັນໃດອັນໜຶ່ງ ແມ່ນວ່າພີ່ນ້ອງຈະຮູ້ວ່າສິ່ງນັ້ນມີຈຸດພິເສດແບບໃດ. ເຊັ່ນດຽວກັນກັບພະເຈົ້າ, ພະເຈົ້າສ້າງທຸກສິ່ງມາ ແລະ ໂຕນີ້ໃນຂໍ້ທີສາມກໍຄື ພະເຈົ້າຮອບຮູ້ທຸກສິ່ງ. ບາງຄັ້ງຄວາມຮອບຮູ້ຂອງພະເຈົ້າ, ມະນຸດຂອງເຮົາອາດຈະບໍ່ເຂົ້າໃຈ, ອາດຈະຄິດບໍ່ໄດ້, ແຕ່ຄວາມຮັບຮູ້ຂອງພະອົງ ຫຼື ພະສະຕິປັນຍາຂອງພະອົງ ເກີນກວ່າມະນຸດຂອງເຮົາທີ່ຈະເຂົ້າໃຈ. ໃນຂໍ້ນີ້ເນາະ ຄືອາການປ່ວຍຂອງໂຢບ ຫຼືວ່າການເຈັບເປັນຂອງໂຢບ, ພະເຈົ້າຢາກເຮັດໃຫ້ເຫັນວ່າ ທ້າຍທີ່ສຸດໂຢບບໍ່ສາມາດເຂົ້າໃຈໄດ້ທັງໝົດ, ເພາະວ່າພະສະຕິປັນຍາຂອງພະອົງນັ້ນເກີນກວ່າໂຢບທີ່ຈະເຂົ້າໃຈໄດ້. ບາງຄັ້ງເຮົາບໍ່ສາມາດເຂົ້າໃຈພະເຈົ້າໄດ້, ແຕ່ເຮົາຮູ້ວ່າພະເຈົ້າເປັນຜູ້ທີ່ມີສະຕິປັນຍາເໜືອເກີນມະນຸດຂອງເຮົາທີ່ຈະເຂົ້າໃຈ. ນະຕອນນີ້ພີ່ນ້ອງຕົກຢູ່ໃນສະຖານະການທີ່ພີ່ນ້ອງບໍ່ເຂົ້າໃຈພະເຈົ້າ ຫຼື ມີຄຳຖາມທີ່ພີ່ນ້ອງກຳລັງຖາມພະເຈົ້າ ແລະ ບໍ່ຮູ້ວ່າເປັນຫຍັງພະເຈົ້າຈຶ່ງອະນຸຍາດເຫດການນີ້ໄດ້ເກີດຂຶ້ນກັບພີ່ນ້ອງບໍ່? ຄຳອະທິຖານຂອງຂ້າພະເຈົ້າຄື ພີ່ນ້ອງຍັງຈະປັກຕາເບິ່ງພະເຈົ້າ ຜູ້ທີ່ມີພະສະຕິປັນຍາ, ຜູ້ທີ່ມີລິດເດດ ແລະ ຜູ້ທີ່ສ້າງທຸກສິ່ງ. ເພາະວ່າເຮົາຮູ້ວ່າຄວາມເຂົ້າໃຈຂອງເຮົາ ເຮົາບໍ່ສາມາດເຂົ້າໃຈໄດ້ທຸກສິ່ງ, ແຕ່ເຮົາເຊື່ອ ແລະ ໄວ້ວາງໃຈໃນພະເຈົ້າ ຜູ້ທີ່ຮອບຮູ້ທຸກສິ່ງເກີນສະຕິປັນຍາຂອງມະນຸດທຳມະດາແບບເຮົາທີ່ຈະເຂົ້າໃຈໄດ້. ພະເຈົ້າບໍ່ໄດ້ເປັນພຽງແຕ່ເຈົ້າຂອງຈັກກະວານ ແລະ ສ້າງທຸກສິ່ງມາ, ແຕ່ທີ່ສຳຄັນ, ຄວາມລອດພົ້ນທີ່ເຮົາໄດ້ຮັບກໍຍັງແມ່ນຂອງພະເຈົ້າ ໂດຍການເສຍສະຫຼະຂອງພະເຢຊູຄຣິດທີ່ໄມ້ກາງແຂນຂອງພວກເຮົາ. ຂ້າພະເຈົ້າອະທິຖານເພື່ອພີ່ນ້ອງທຸກໆຄົນ ທີ່ເຮົາທຸກຄົນຈະຢຸດເຊື່ອໃນກຳລັງຂອງເຮົາ ຫຼື ຄວາມຮູ້ຂອງເຮົາ, ແຕ່ເຮົາຈະເຊື່ອ ແລະ ໄວ້ວາງໃຈໃນພະເຈົ້າ ແລະ ໃຊ້ຊີວິດຂອງເຮົາໃນການສັນລະເສີນພະເຈົ້າ ຜູ້ທີ່ຍິ່ງໃຫຍ່ ແລະ ຜູ້ທີ່ສົມຄວນໄດ້ຮັບຄຳສັນລະເສີນ. ຮ່ວມໃຈກັນອະທິຖານ. ໂມທະນາສັນລະເສີນພະຄຸນຂອງພະເຈົ້າ, ພະບິດາເຈົ້າຂ້າ, ຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າທີ່ມອບໃຫ້ກັບພວກລູກ. ພວກລູກຮູ້ແລ້ວ, ພະເຈົ້າ, ວ່າພວກລູກເປັນຜູ້ທີ່ນ້ອຍຫຼາຍສ່ຳໃດ ແລະ ພະເຈົ້າເປັນຜູ້ທີ່ຍິ່ງໃຫຍ່ຫຼາຍສ່ຳໃດ. ບໍ່ມີຄຳໃດ, ພະເຈົ້າ, ທີ່ຈະປຽບທຽບພະສະຕິປັນຍາຂອງພະອົງ, ລິດອຳນາດຂອງພະອົງໄດ້. ພະເຈົ້າ, ຊ່ວຍພວກລູກດ້ວຍໃນການທີ່ພວກລູກຈະຖ່ອມຕົວເອງລົງ ແລະ ຈະໃຊ້ຊີວິດຂອງລູກນະມັດສະການພະເຈົ້າ ຜູ້ທີ່ຄູ່ຄວນ ແລະ ສົມຄວນໄດ້ຮັບການສັນລະເສີນ. ພະເຈົ້າ, ໃຊ້ຮິມປາກຂອງພວກລູກໃນການທີ່ຈະຮ້ອງເພງນະມັດສະການ ແລະ ສັນລະເສີນພະນາມຂອງພະອົງ. ຊ່ວຍພວກລູກໃນການທີ່ຈະເຊື່ອໄວ້ວາງໃຈໃນລິດອຳນາດຂອງພະອົງຫຼາຍກວ່າຄວາມສາມາດ ຫຼື ສິ່ງທີ່ພວກລູກຄິດວ່າພວກລູກຮູ້ດ້ວຍ, ພະເຈົ້າ. ອະທິຖານມອບວາງຊີວິດຂອງພວກລູກໃຫ້ພະເຈົ້າເປັນຄົນທີ່ນຳພາ ແລະ ພວກລູກມອບວາງໃນທຸກໆພາກສ່ວນຂອງພວກລູກ, ເພາະພວກລູກບໍ່ຮູ້ວ່າພວກລູກຊິເປັນແບບໃດໃນອະນາຄົດ, ແຕ່ພວກລູກເຊື່ອວ່າພະເຈົ້າຜູ້ຊົງຮອບຮູ້ທຸກສິ່ງຈະນຳພາຊີວິດຂອງພວກລູກ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ.